ເສັ້ນທາງລະຫວ່າງບ້ານຕາວັນ. ສະບາຍດີພີ່ນ້ອງປ້ອງປາຍ ມາຮອດໃນຢູທູບກໍຄຳບ້ານນາ ໃນເຟສນີ້ກໍຕ້ອງເຫັນ ຝາກກົດໄລກົດແຊເດີ ບ້ານຊຸມຊົນຊົນນະບົດລາວໃຕ້. ນີ້ຄືວ່າລາວໃຕ້ ຄືວ່າແຫ້ງແລ້ງ ວ່າອາກາດບໍ່ຄ່ອຍດີ. ເນາະ ຟ້າແປ້ງ ປົກກະຕິເລີຍ ປະມານເດືອນ 6 ເດືອນ 7 ເດືອນ 7 ຫາເດືອນ 8 ທຸກປີນີ້ ໂອ້ຍ ຝົນກະໜ່ຳ ນີ້ຖືວ່າແຈ້ງກວ້າງເລີຍ ສ່ຳຍາມແລ້ງ ຮ້ອນ ຮ້ອນ. ກະຄືໄພທຳມະຊາດພີ່ນ້ອງ ມາຈາກການຕັດໄມ້ທຳລາຍປ່າເທົ່ານັ້ນ. ນ້ຳຖ້ວມກໍຕົກກໍຖ້ວມໂລດ ນ້ຳແລ້ງ ວິທີທາງເຂົາ ຄົນທີ່ຢູ່ຊົນນະບົດບ້ານນອກກໍຫາກິນລຳບາກ. ຕົກເປັນຊ່ວງ. ປ່າເລີ່ມຍາວ ຄົນວ່າຊິຫາໄຖນາດຳຍາກເດ້ ຝົນໜ້ອຍເນາະ 100% ຊິມີຢູ່ປະມານ 40 60 ນີ້ແຫຼະ. ໂອ້ ມາໃສ? ໄປກ່ອນ. ໂອ້ຍ ແຕ່ວ່າຈັ່ງຊີ້ນີ້ ບ້ານເຂົາກໍມີແຕ່ຫຍ້າໄດ້ຂຶ້ນ. ບ້ານເຂົາຫຍ້າເລີຍຈັ່ງຊີ້ ໂອ້ຍ ຫຍ້າໃສ່ພໍຄະແນນ. ເຮັດນາຝົນໜ້ອຍນີ້ກໍວ່າແທ້ເນາະ. ເຂົ້າໄປບໍ່ມາ ແຕ່ເຂົ້າເດີ ຊິບໍ່ໄດ້ກິນ. ຕໍ່ບ້ານຕໍ່ໄປກໍເປັນບ້ານດອນແກ້ວ. ກໍຢາກຮູ້ວ່າໃຜຕັ້ງຊື່ບ້ານ ຕັ້ງຕາມເກາະຕາມດອນ. ລົງເຊເນາະ. ລົງພວກເຈົ້າ? ເອີ ນີ້ຈະເຂົ້າມາລົງເຮືອນເນາະ. ໂອ້ຍ ລົງເຮືອນ້ອຍຊິລົງຫຍັງເຮືອໃຫຍ່? ເຮືອໃຫຍ່ສຳລັບລົດໃຫຍ່. ເອີ້ນມຶງ ເອີ້ນລຸງນ້ອຍ ລຸງນ້ອຍຢູ່ເວີຍ. ຮະ? ເອີ້ນລຸງນ້ອຍບໍ່? ລຸງນ້ອຍ. ເອີ ລຸງນ້ອຍ ມາແລ້ວ. ເອີ ເອີ້ນເບິ່ງ ລຸງນ້ອຍເອີ້ນນີ້ ລຸງນ້ອຍ. ໃສລຸງນ້ອຍ? ເອີ້ນເບິ່ງຫາ. ຮະ? ໂອ້ ນ້ຳຂຶ້ນໜ້ອຍໜຶ່ງນີ້ນີ້. ໃສລະລຸງນ້ອຍ? ມັນບໍ່ຂຶ້ນ ມັນດັບ. ໄປເສຍທະເລ. ໂອ້ ນີ້ລະມາເລີຍ ມາເລີຍ. ໂອ້ຍ ສີນັ້ນໄປເຮັດລົດອັນນີ້ນະ ແມ່ນຊາເລັງລົດອີ່ຫຍັງຕໍ່ທາງຫຼັງ. ພວງທາງຫຼັງ ເອົາໄປສັ່ງໃຫ້ມັນໄປສັ່ງໄອ້ນັ້ນນະ ສັ່ງລໍ້ສັ່ງຫຍັງປະມານ 16,000 ພຸ້ນບາ. ລູກເຂີຍ ລູກເຂີຍໄອ້ນີ້ນະ ຊາວອີ່ຫຍັງ ຊາວຄຳບໍ? ຄຳອູນີ້ນະ ສັ່ງລໍ້ມັນມາ ແລ້ວກະມັນມີຫຍັງຄົບຊຸດ ແລ້ວກະໄອ້ນີ້ ຄ່ອຍມາຕໍ່. ຄືຈັ່ງເຈົ້າຂັບນະຕົວໜຶ່ງ. ໂອ້ຍ ມັນເຮັດແບບ ເຮັດໃຫ້ສາມລໍ້ ມັນທຸກຫຼາຍບໍ່ໄດ້ ມັນອຽງຂ້າງ. ເອົ້າ ມັນໜັກຂ້າງໜຶ່ງ. ມັນໜັກ ເອີ ໜັກຂ້າງໜຶ່ງ ແຕ່ວ່າຊິເວົ້າເຖິງວ່າ ຢາກໃຫ້ມັນໃຊ້ຍາວນານນະ ໃຊ້ໄດ້ຫຼາຍຫັ້ນນະ ເປັນຕົ້ນ ມັນກໍບໍ່ໄດ້ ເຮົາຕ້ອງມາເຮັດຈັ່ງຊີ້. ເອີ ນັ່ງຂັບໄດ້ ມີໃສ່ຫຍັງນະ ໃສ່ເລກໜ້າຫຼັງຫັ້ນ. ແມ່ນ ເຮັດ ເຫັນຢູ່ເຂົາເຮັດແນວນັ້ນ ເຂົາໃສ່ຈັກ ແຕ່ວ່າມັນລົງທຶນຫຼາຍກັບສອງສາມໝື່ນພຸ້ນໃດ ຈຳເປັນແຫຼະ. ເຄີຍວ່າຊິເອົາອາໄຫຼ່ໂຕນີ້ຫັ້ນມາໃສ່ເລີຍ. ຕົວນັ້ນມັນງ່າຍ. ເອີ ມັນງ່າຍ ມັນກໍແບບວ່າເຮົາທ່ຽວຂຶ້ນທ່ຽວລົງວ່າຊັ້ນຊະ. ເຮົາມາບ້ານກໍງ່າຍ ມັນຍາມຝົນກໍມັນຊິບໍ່ປຽກແບບຊັ້ນ ມີຫຼັງຄາຫຍັງ ເປັນເຊັ່ນນັ້ນເດີ. ເຫັນເຂົາເຮັດຢູ່ສະຫວັນໂລດ. ແມ່ນ ໃນໂຄ້ງນີ້ຂອງບັກຫຍັງ ມັນຊື່ຫຍັງ ບັກນ້ອຍ ຫຼືບັກຫຍັງນີ້ນະ ບ່ອນໜ້າຕະຫຼາດຫະ ມີອັນເປັນແພດຢູ່ໂຄ້ງ ມັນກໍຮັບເຮັດ ກໍບໍ່ສອງສາມໝື່ນນັ້ນບະ ມັນສັ່ງຂອງມາຈາກໄທຫັ້ນບະ. ເອີ ກໍສັ່ງມາຈາກ ເອີ ແລ້ວກໍຄ່ອຍມາເຈເອົາ. ໃສ ເຈົ້າໃຫ້ໝໍນີ້ ມັນສັ່ງມາແລ້ວ. ເອີ ຊິໄປເວົ້າກັບມັນ ຊິວ່າ ແຕ່ພໍສັ່ງ ຊິສັ່ງແບບວ່າ ສັ່ງໃຫ້ມັນເອົາມາໃຫ້ມັນຕົກລົງລາຄານະ. ເອີ ເພາະວ່າສັ່ງກໍໃຫ້ມັນເຮັດນຳ ໄດ້ມັນກໍເຮັດແລ້ວວ່າຊະ ມັນຕໍ່ເນື່ອງກໍໄດ້ເຮັດ ເອົາໄປຂັບແລ້ວ ມາເບິ່ງ ເຫັນພວກນ້ອງມັນເຮັດຢູ່ພຸ້ນ ມັນວ່າ ໂອ້ ລຸງ ເຈົ້າໄປປ່ຽນລົດໃໝ່ ເຫັນວ່າ ຖ້າເກີດວ່າເຈົ້າຊິເຮັດຈັ່ງຊັ້ນ ເພາະວ່າລົດມັນຕ້ອງໃຊ້ແບບລົດແບບຊັອບເປີລຸ້ນໃຫຍ່ໆຫະ ເທື່ອແກ່ລາກດີ ເຫັນບໍ່ ເພາະມັນຂຶ້ນຄ້ອຍລົງຄ້ອຍ. ຂ້ອຍເລີຍວ່າ ເອີ ລົດຈັ່ງໃດມັນກໍໄດ້ເຮັດ ກໍຊິເອົາໂຕນີ້ນະ ຍອມເສຍເພີ່ມເອົາຫັ້ນນະ. ກໍແພງແຫຼະ ຕົກພຸ້ນແຫຼະ ສອງສາມໝື່ນພຸ້ນແຫຼະ ວ່າເປັນແຫຼະ. ວ່າສັ່ງຂອງຢ່າງວ່າມີເງິນບາດກໍຊິອັນນັ້ນ ເພາະວ່າເງິນບາດເຫັນເຂົາມາໃຊ້ໜີ້ພໍດີ ກໍເລີຍຊິວ່າ ເອົາໄປຈ່າຍມັນ. ໂອ້ ໄປແກ້ລົດພວກອັນນີ້ ໂອ້ ຄ່ອຍລົງຄ່ອຍ ບໍ່ລອດນະ ເຂົາກໍບໍ່ຄິດຈັ່ງຊັ້ນ ວ່າລົງທຶນຫຼາຍນີ້. ໄປຈັ່ງໃດ ໄປພຸ້ນຈັ່ງໃດ ໄດ້ລົມກັບບ່າວເຄນຢູ່ບໍ່? ກິນອັນນັ້ນ ນອນຢູ່ຫັ້ນນະ ກິນອັນນັ້ນເດ້. ບໍ່ ຫົກຫົວໝູຕອນມື້ວັນເສົາ ກໍຄືນວັນເສົາ. ອໍ ມາຕອນອັນນັ້ນ ຕອນທີ່ມາ ເພື່ອວ່າຊິໄປຊື້ຊີ້ນເຂົາກິນນະ ເຮີ້ຍ ຊີ້ນເຂົາບໍ່ຢາກນະ ຊີ້ນກິນບາງນະ ໂອ້ຍ ລາບບາງໃຫ້ກິນ. ເນາະ ໂອ້ ຄັກແລ້ວຊັ້ນວ່າ ເອົາເລື່ອງຊີ້ນກັບລາບບາງ ລາບບາງເດ້ດີກວ່າ. ອັນນັ້ນ ຢູ່ແຖວໂຄດຕອນນີ້ມີແຕ່ວ່າ ຮຸ່ນວ່າໃຜຢາກໄດ້ງົວ ຢາກຂາຍງົວກໍສະເໜີພໍ່ບ້ານ ໃຫ້ພໍ່ບ້ານເຮັດໃຫ້ ແລ້ວກໍ ໂອ້ ນີ້ສະໄໝໃໝ່ເຮັດຈັ່ງຊັ້ນເດ້. ເຂົາບໍ່ມີສິດບິນພໍ່ບ້ານນຳເດ້ ໃຫ້ແກ້ໄຂວ່າຊັ້ນຊະ. ແລ້ວຊື້ເຂົາກໍບໍ່ມີຄົນເອົາເນາະ. ມາພໍດີເລີຍ ຄົນສອນລົດມາເນາະ. ໂອ້ ລົງໄປກ່ອນ ເພື່ອແລ່ນຂຶ້ນເລີຍພວກເຈົ້າຫັ້ນ. ໂອ້ ບໍ່ພຸ້ນມາບໍ່? ເອີ ໃຈລູກ. ຂອງໃຜ ພໍ່ຄຳບໍ່ກີ້? ໂອ້ຍ ດຽວນະ ຕີນເຂົາ ເອົາຕີນເຂົາ ຍັງບໍ່ທັນເຖິງມື້ນີ້. ໂອ້ ໂດຍສານບໍ່ຄັບ. ໂອ້ ໄດ້ຜູ້ສາວ. ລົດໂດຍສານປະຈຳໝູ່ບ້ານນານາ ເຂົາໜ້າຕາເກັ່ງໂຄດນ້ອຍ ບາງຄົນກໍແລ່ນເຖິງປາກເຊ ນະຄອນປາກເຊ. ຊຸມຊົນລາວໃຕ້ ດຽວຄັບ. ແຕ່ຍັງບໍ່ທັນຂຶ້ນ ຍັງເວົ້າພໍຫຍັງ. ຈັບດີໆເດີ ຂັບໄປເອງ. ໂອ້ຍ ແຊງບໍ່ໄດ້ເດ້ ງົວມາ. ໄປເລີຍ ໄປເລີຍ ໄປ ໄປແລ້ວ ຂັບແຮງໆເລີຍ. ແຊງຈັ່ງໃດລະ ຂັບໄປ. ສ່ວນວ່າບ້ານນອກມີລົດທ່ຽວ ລົດໄປເຫັນແລ້ວ. ໂອ້ຍ ໄງ. ຈັກວ່າ ປາກເຊກໍ 100,000 ກີບ. 100 ກວ່າ. ໄລຍະກະໄປກັບກະປະມານ 100 ກວ່າກິໂລ. ໂອ້ຍ ທາງຍັງບໍ່ທັນສ້າງເລີຍລູກເອີຍ. ທາງນີ້ລົງຍາກ. ມື້ເຊົ້າຄືວ່າ ຮະ ໂອ້ ຍັງບໍ່ທັນອອກວະນີ້ ຍັງບໍ່ທັນອອກວະ. ໄປເຮັດຂອງເພິ່ນເດ້ລູກ ຢ່າໄປເຮັດຂອງເພິ່ນເດ້. ຍັງບໍ່ທັນອອກເນາະ. ມອດ ມອດ ໄປສ່ອງເພິ່ນເດ້ ໄວ້ ໄວ້ ມອດ. ຄືເຫັນເພິ່ນໄປສະໂອບໍ່? ຄືເຫັນເພິ່ນໄປສະໂອບໍ່ ຂອງເຈົ້າ? ໂອ້ ຖາມຜູ້ ບໍ່ ເຫັນຍ່າງຢູ່ ມື້ວານກໍວ່າໃຫ້ ມັນແລ່ນນ້ຳໃນບ້ານນີ້. ອໍ ໄກ່ຕີບໍ່ ຫຼືໄກ່ທຳມະດາ? ນະ ໄປປ້ຳຄົນດົນຄົນຢູ່. ໂອ້ ມາ ໄປກັບແມ່ໄດ້ເນາະ. ແຕ່ວ່າມັນນ້ຳໜັກມັນບໍ່ຫຼາຍ ຫາຕີງ່າຍ ໂລປາຍຫາຕີງ່າຍເດີ້ ຖ້າເກີດວ່ານ້ຳໜັກຫຼາຍ ໂອ້ ຫາຕີຍາກ ແມ່ນ ນີ້ໂລ 8 ໄກ່ວ່າ ບໍ່ໄປຍ່ອງເດີນີ້ລູກ ມັດ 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 ຫຍັບອອກມາ ມັດ ມັນຊິຕົກໃຈຫັ້ນ ມັດ ຖາມແດ່ເພິ່ນວ່າສັ່ງຈັ່ງໃດ? ສັ່ງຂອງ ໄປເຫັນຢູ່ວ່າ ເຫັນນ້ອງມັນວ່າຄົນຂ້າງ ຢູ່ມັນຢູ່ເຊ ວ່າຄົນຂ້າງເຮືອນວ່າເຂົາສັ່ງເອົາມາເຮັດ ລຸງນັ້ນລາວສັ່ງມາເຮັດວ່າຊັ້ນ ມີຂອງໃຊ້ສັ່ງມາ ມາເຮັດເອົາ ເນາະ. ເຮັດໃດນ້ອງນີ້ ມີຄົນຢູ່ຕະຫຼອດ ມັນຊິໃຜແນ່ນະ ບໍ່ຈະໄປຍໍອີ່ຫຍັງ ຂໍລາວໄກ່ຕີເລີຍ ມາແພງເລີຍເດີຫັ້ນ ມາກິນ ກົດໄລກົດແຊເຂົ້າມາ ສະບາຍດີ.